ໃຫ້ບ່າວແຊນ ໃຫ້ເຈົ້າຫັ້ນແລ້ວ. ບ່າວແຊນ ພຸ້ນ ບ່າວແຊນຢູ່ພຸ້ນ. ຂ້ອຍເຊີງ ຂ້ອຍຍັງບໍ່ໄດ້ ໃຫ້ບ່າວແຊນເລີຍ. ຂອບໃຈຫຼາຍ ຂອບໃຈຫຼາຍ. ເກີບ ອີຫຍັງລະພີ່ອ້າຍ? ຮະ? ເຈົ້າຊິໄປສີດສີ ໃຫ້ບ່າວແຊນເລີຍ. ບໍ່ໄດ້ໃຫ້ເຈົ້າເລີຍເພິ່ນວ່າ. ຂອງໃຜເກາະ? ບ່າວແຊນ ບ່າວແຊນ ບ່າວແຊນກໍມືກ້ອງຄົນໜຶ່ງຈັກບໍ່ເຈຍ. ໂອ້ ງາມອັນນີ້ ນ້ຳໃຈ ນ້ຳໃຈຜູ້ຂີ້ອ້າຍບ່າວແຊນ ນ້ຳໃຈເລີຍບ່າວແຊນ. ເຈົ້າເມືອ ຖືວ່າຂອງຂວັນ ປີໃໝ່ ໃຫຍ່ເລີຍນີ້ ໜັກຂະໜາດເດີພີ່ນ້ອງເອີຍ. ໂອ້ຍ ຂອບໃຈເລີຍລະ. ບ່າວວ່າ ໂອ້ ດີໃຈລະບ່າວວ່າ. ທ່ານນີ້ກໍແມ່ນບໍ່ນີ້? ບໍ່ໄດ້ໃຫ້ເອື້ອຍ. ເອື້ອຍວ່າຕົວນີ້. ບ່າວສາລີເອີຍ. ຮະ? ເປັນໄດ້ແຮງບໍ່ຂ້ອຍນະ? ແຮງໄດ້ຂ້ອຍ ເບິ່ງແນ່ຜູ້ ເຈັງດຽວຂຶ້ນວ່າ ເບິ່ງແນ່ ບ່າວສາລີຫັ້ນຍັງບໍ່ໄດ້ຈັກເທື່ອ. ເຈົ້າເມືອພ້ອມບໍ່ພີ່ອ້າຍ? ນະ ໃສ່ເບິ່ງດູຫາ. ເດ້ ເປີດກ້ອງຫຼັງຕິ. ໜ້າກໍໄດ້ ເອົາໜ້າກໍໄດ້ຮະ ກ້ອງໜ້າກໍໄດ້ ຊິເປັນຫຍັງ. ກ້ອງໜ້າໄປຍື່ນໃສ່ ໄດ້ຍື່ນໃສ່ທາງໜ້າ. ກ້ອງໜ້າກໍໄດ້. ອັນເພິ່ນວົງໄວ້ຫັ້ນບໍ່ ມັນອັກເສບນະ. ແມ່ນ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕັດພາບມາມື້ນີ້ກໍນັ່ງເປີດຄລິບຢູ່ໃນລົດພີ່ນ້ອງເອີຍເນາະ ກະມື້ນີ້ເນາະພີ່ນ້ອງເອີຍເນາະ ກະເປັນມື້ໃໝ່ ປີໃໝ່ເນາະພີ່ນ້ອງເນາະ. ແຕ່ວ່າເນາະພີ່ນ້ອງເອີຍເນາະ ທາງບ່າວສາລີກໍໄດ້ຮັບຂ່າວເນາະ ທີ່ວ່າມັນບໍ່ດີແດ່ພີ່ນ້ອງເນາະ ເພາະວ່າກີ້ນີ້ກໍທາງບ່າວສາລີເນາະ ໄດ້ໂທໄປຫາທາງຕາພໍ່ພີ່ນ້ອງເອີຍເນາະ. ທາງຕາພໍ່ເພິ່ນບໍ່ສະບາຍພີ່ນ້ອງເອີຍເນາະ. ພີ່ນ້ອງເນາະ ກະເພິ່ນໄປຫາແພດຫາໝໍ ກໍໄປກວດພີ່ນ້ອງເອີຍເນາະ. ກະ ໂອ້ ພີ່ນ້ອງເອີຍເນາະ ເປັນລຳໄສ້ເນາະ ລຳໄສ້ອັກເສບ ລຳໄສ້ໃຫຍ່ອັກເສບ ແລ້ວກະເປັນບີພີ່ນ້ອງເນາະ ບີອັກເສບວ່າຊັ້ນພີ່ນ້ອງເອີຍເນາະ. ເວົ້າໄປແລ້ວກໍເປັນຕາຕົກອົກຕົກໃຈເດ້ພີ່ນ້ອງເອີຍເນາະ. ເປັນນີ້ກະໃຫ້ທາງຕາພໍ່ກັບຕາແມ່ເພິ່ນກໍໄປກວດພີ່ນ້ອງເນາະ. ຕອນນີ້ກະເພິ່ນກໍໄດ້ ທາງບ່າວສາລີກໍໂທຖາມ ຖາມໄຖ່ເບິ່ງເນາະ ອາການເນາະ ທາງພໍ່ເນາະ ພີ່ນ້ອງເອີຍເນາະ. ກະຖືວ່າໄດ້ໄປສັກແພດສັກຢາ ຫາແພດຫາໝໍ ກະໄຄແດ່ວ່າຊັ້ນພີ່ນ້ອງເອີຍເນາະ. ກະໂລ່ງໃຈໜ້ອຍໜຶ່ງພີ່ນ້ອງເອີຍເນາະ. ແຕ່ວ່າຍັງ ເພິ່ນກະຍັງຊິຝືນ ຫຼືວ່າຝືນຮ່າງກາຍເນາະ ໄປວຽກອີກເທື່ອໜຶ່ງພີ່ນ້ອງເນາະ. ແຕ່ວ່າເຮົາກະ ເພິ່ນກະຊ່ອຍວຽກຊ່ອຍງານແຫຼະພີ່ນ້ອງເອີຍເນາະ ເພິ່ນກະອົດບໍ່ໄດ້ເນາະ. ເພິ່ນກະຫ້າມ ເພິ່ນກະວ່າຊິບໍ່ໄປກະທີ່ເພິ່ນທີ່ໂຕວ່າຊັ້ນພີ່ນ້ອງເອີຍເນາະ. ກະເວລາມີວຽກມີງານເນາະພີ່ນ້ອງເນາະ ເພິ່ນກະຝືນໄປພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີກະມາຫາທາງນ້ອງດຳພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມື້ນີ້ກະມານຳກັນສອງຄົນເດີພີ່ນ້ອງເດີເນາະ. ຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມເນາະ ເປັນກຳລັງໃຈເດີພີ່ນ້ອງເດີເນາະ. ມື້ນີ້ກະມາຫານ້ອງດຳພີ່ນ້ອງເອີຍເນາະ. ຈັ່ງໃດກະຊິລົງໄປຫາທາງນ້ອງເພິ່ນກ່ອນພີ່ນ້ອງເນາະ. ຕອນນີ້ກະນັ່ງເປີດຄລິບຢູ່ໃນລົດພີ່ນ້ອງເອີຍເນາະ. ຕອນນີ້ກະທາງບ່າວແຊນເພິ່ນກະສຳພາດຖາມໄຖ່ທາງນ້ອງເພິ່ນພີ່ນ້ອງເອີຍເນາະ. ບໍ່ໄດ້ມາຫານ້ອງເພິ່ນກະມື້ວານນີ້ພີ່ນ້ອງ ບໍ່ໄດ້ມາເນາະພີ່ນ້ອງເນາະ. ມື້ວານນີ້ກະພໍດີວ່າທາງບ່າວສາລີເນາະ ກັບທາງຄອບຄົວເນາະ ໄປທຳບຸນພີ່ນ້ອງເນາະ ຢູ່ວັດທັນໃຈພີ່ນ້ອງ ມື້ວານນີ້ກໍໄດ້ພີ່ນ້ອງເນາະ. ມື້ນີ້ກະເລີຍມາວຽກມາງານພີ່ນ້ອງເອີຍເນາະ. ເວົ້າແລ້ວກໍຍືດຍາວພີ່ນ້ອງເອີຍເນາະ. ແລ້ວເມື່ອຕອນນີ້ກໍໃຈກໍຍັງເປັນຫ່ວງ ເປັນຫ່ວງຜູ້ເປັນພໍ່ຢູ່ພີ່ນ້ອງເອີຍເນາະ. ຍັງຢາກ ເພາະວ່າເພິ່ນວ່າມັນຍັງເຈັບຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະຝືນໆໄປພີ່ນ້ອງເອີຍເນາະ. ເອົາ ຈັ່ງໃດກະໃຫ້ເພິ່ນເຊົາໄວໆເນາະ ເພາະວ່າເຮົາກະຜູ້ເປັນລູກກະ ໂອ້ຍ ຄິດອົກຄິດອັ່ງເນາະ. ເພາະວ່າທັງຕາພໍ່ເພິ່ນກະໄດ້ເງິນເນາະ ໄດ້ເງິນເລື່ອງໄປເປີດຕູ້ພີ່ນ້ອງເນາະ. ແລ້ວກະມື້ນັ້ນກະລ້ານໜຶ່ງພີ່ນ້ອງເນາະ ບໍ່ພໍ ໄປກວດກະເບິດລ້ານ ລ້ານແປດ ລ້ານເກົ້າພຸ້ນແຫຼະກີ້ນີ້ພີ່ນ້ອງເນາະ. ທາງບ່າວສາລີກໍບໍ່ຈື່ເນາະ ດຽວແຕ່ວ່າສາລີຊິເອົາຄລິບເນາະ ຂຶ້ນມາໜ້າຈໍເນາະ ຕອນບ່າວສາລີຄຸຍວຽກຄຸຍງານກັບ ຫຼືວ່າຖາມໄຖ່ເນາະ ພໍ່ແມ່ພີ່ນ້ອງເນາະ ຖາມໄຖ່ທາງຕາພໍ່ເພິ່ນກີ້ນີ້ພີ່ນ້ອງເນາະ. ອາການເນາະ ເປັນຈັ່ງໃດພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ດຽວບ່າວສາລີຊິຂຶ້ນນີ້ເດີພີ່ນ້ອງເດີເນາະ ດຽວຊິເອົາຄລິບຕໍ່ກັນເລີຍພີ່ນ້ອງເນາະ. ຕອນບ່າວສາລີໂທຫາພໍ່ພີ່ນ້ອງເນາະ ແລ້ວກະຊິລົງໄປຫາທາງນ້ອງດຳເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ເປັນນີ້ໃດ? ເປັນນີ້ໃດ ເພິ່ນວ່າອັນດີ ໄປຫາໝໍເຈັບທ້ອງ ໄປຫາໝໍເຈັບທ້ອງ. ແມ່ນ ໄປຫາໝໍແລ້ວ ບັດນີ້ເພິ່ນເອັກຊະເຣເບິ່ງ ເພິ່ນເອັກ ໄປເພິ່ນເອັກຊະເຣເບິ່ງ ເພິ່ນວ່າອັນ ໄປສັງບີ ໄປສັງບີ ອັນເປັນແຜ ບີຕຸງກັບລຳໄສ້ເປັນແຜ. ບີຕຸງເປັນແຜ. ບີຕຸງກັບລຳໄສ້ເປັນແຜ. ແມ່ນ ກັບລຳໄສ້ໃຫຍ່ເປັນແຜ ລຳໄສ້ໃຫຍ່ເປັນແຜ ແລ້ວກໍເລີຍເຮັດໃຫ້ເຈັບ ກັບບີມັນ ບັດນີ້ເພິ່ນໃຫ້ຄະລຳຫຍັງແດ່ບັດນີ້ພໍ່? ຄະລຳບໍ່ໃຫ້ກິນຂອງດອງ ພວກໜໍ່ໝອກໜໍ່ໄມ້ ຂອງດອງ ພວກໝາກຫຸ່ງຫຍັງຫັ້ນແຫຼະ ບໍ່ໃຫ້ກິນ. ຊີ້ນພວກຫຍັງ ພວກຊີ້ນພວກຫຍັງຫັ້ນແຫຼະ. ຄືຊ່ວງນີ້ຕ້ອງກິນແຕ່ອ່ອນໆບໍ່? ເຂົ້າຕົ້ມເຂົ້າຫຍັງຊີ້ບໍ່? ແມ່ນ. ອໍ ນຳ ກິນເຂົ້າຕົ້ມ ກິນເຂົ້າຕົ້ມພວກນັ້ນ ຄັນວ່າລຳໄດ້ກໍດີ ເພິ່ນວ່າ. ເພິ່ນວ່າບໍ່ໄດ້ເປັນຫຍັງຫຼາຍບໍ່? ບໍ່ໄດ້ເປັນຫຍັງຫຼາຍບໍ່? ກໍມີແຄ່ນີ້ແຫຼະ ກັບເປັນຫວັດເປັນໄຂ້ແຫຼະ ເປັນກີກາກຢູ່ນີ້. ເພິ່ນກໍ ໂທຖາມເບິ່ງຢູ່ດອກ ຄືເຫັນວ່າ ອັນ ທາງແມ່ຫຳແຊັດມາວ່າ ຄືວ່າບໍ່ພາໄປຫາແພດຫາໝໍວ່າຊັ້ນ. ໄປຊື້ຢານຳພໍ່ບາວີມາກິນ ນັ້ນກໍຄືເກົ່າຢູ່. ຢ້ານວ່າເປັນທາງອັນເຮົາບໍ່ຮູ້ເນາະ ເຈັບຂ້າງ ເຈັບຂ້າງຂວາ ແລ້ວຄິດຢ້ານແລ້ວ ຄິດວ່າຢ້ານ ຢ້ານມັນເປັນໄສ້ຕິ່ງຫຍັງນະ ກໍຊິຢ້ານ. ບັດນີ້ມັນເຄີຍ ອີແມ່ມັນເຄີຍເປັນບັດນີ້ຊິເນາະ. ນັ້ນແຫຼະ ກໍຊິຢ້ານນີ້. ມັນແບບວ່າຫາຍໃຈຍາກໄດ໋ ນອນໂລດ ຄືວ່າແໜ້ນອັບ ອັບ ອັບເຂົ້າໂລດ. ມັນແໜ້ນແບບໃດ? ແໜ້ນຈຸກເຂົ້າຫົວໃຈຊີ້ບໍ່? ແໜ້ນເອິກຊີ້ບໍ່? ບໍ່ ບໍ່ໄດ້ແໜ້ນເອິກ ແບບຫວ່າງທ້ອງມັນຢູ່ຂ້າງຂວານີ້ແໜ້ນ. ໂອ້ຍ ມັນເຈັບແຍ່ເຂົ້າຫົວໃຈ ເຈັບແຍ່ເຂົ້າຫົວໃຈນີ້. ອໍ ແບບວ່າຫາຍໃຈຍາກນະ ບໍ່ໄດ້ກໍນອນຫງາຍນີ້ ຫາຍໃຈຍາກ ແໜ້ນເອິກ ຫາຍໃຈແໜ້ນ. ເປັນໄດ້ຊະບັດນີ້ ກໍເລີຍ ໄຄແນ່ແລ້ວບໍ່ ຫາແພດຫາໝໍນະ? ໄຄແນ່ແຫຼະບັດ ມັນກໍໄຄພໍເວົ້າໄດ້ຊີ້ແຫຼະ ຫາກຍັງເຈັບຢູ່ເດັກນ້ອຍນະບັດ. ເພິ່ນຢາໃຫ້ ແຕ່ເພິ່ນເອົາຢາມາໃຫ້ກິນເຈັດຖົງ. ບັດນີ້ເພິ່ນໄດ້ນັດຢູ່ບໍ່ບັດນີ້? ນັດອີກມື້ໃດບັດນີ້? ນີ້ລະມີໃບນັດຢູ່ ແຕ່ວ່າຄຳວ່ານັ້ນມັນກະເພິ່ນໃຫ້ໄປຍື່ນເອົາອີກ ເບິ່ງອາການກ່ອນ ໄປຍື່ນເອົາອີກ ໄປຍື່ນເອົາອີກ ກະເບິ່ງ ແຕ່ຫາກຄືຊິບໍ່ໄດ້ຍື່ນແລ້ວ ຫາກຄືຊິບໍ່ໄດ້ຍື່ນແລ້ວ ເບິດເງິນແລ້ວ ບໍ່ມີເງິນຍື່ນບໍ່? ບໍ່ມີເງິນຍື່ນແລ້ວ ຄ່າກະຊອນບໍ່ມີ ບາດນີ້ກໍຍັງ ຂາຍເຂົ້າ ໂອ້ຍ ຂາຍເຂົ້າທຸກໆມື້ບໍ່? ໂອ້ຍ ຂາຍເຂົ້າກໍບໍ່ມີກິນ ມີແຕ່ເຂົ້າບາດນີ້ ລູກເບິດບາດ ເຂົ້າກໍຂາຍເບິດແລ້ວເນາະ. ເບິດລ້ານ ລ້ານ 8 ແສນ 97 ພັນ ລ້ານ 8 ແສນ 97 ພັນ ພໍດີ 3,000 ບາດ ຖອນ ເອົາເງິນມາໃຫ້ແສນ 97 ພັນ. ແຕ່ວ່າລຶກແຄ່ຕົກໃຈວ່າ ພໍໄດ້ເງິນຄ່າຕູ້ມາຮັກສາເຈົ້າຂອງຕິ? ບໍ່ພໍ ຄ່າຕູ້ລ້ານໜຶ່ງ ບໍ່ພໍ ຄ່າຕູ້ລ້ານໜຶ່ງ ບັດເປັນມັນຫຼາຍກວ່າຫັ້ນບັດນີ້ເນາະ. ໂອ້ຍ ເຮັດໃຫ້ອົດຫຼັບອົດນອນຫຼາຍ ຊ່າງເປັນເນາະ. ທີແລກຄົນພໍຈຸຜູ້ຍ່າງຕື່ນໃນໜ້າກໍຍັງວ່າຍັງຄືເພິ່ນເວົ້າຢູ່ແຫຼະ. ທີແລກເນາະ ວ່າຊິໄດ້ເຊຍນຳວົງ ບໍ່ໄດ້ເຊຍແລ້ວ ບໍ່ແລງນີ້ວ່າ. ວ່າຊິເຊຍນຳວົງ ບໍ່ໄດ້ເຊຍ ຢ່າແລ້ວ ສຸຂະພາບແຂງແຮງກໍພໍແລ້ວ ນີ້ຊະ ຫັ້ນແຫຼະ ການເຈັບການເປັນເນາະ. ຢາກຊິເມືອເຝົ້າເພິ່ນຢູ່ ບໍ່ແລງເມືອຢ້ຽມ ບໍ່ໄດ້ເງິນກິນນຳໝູ່ດອກ. ເມືອໄດ້ວ່າຍັງເຈັບຢູ່ ຊິໄປເມືອ ປາກກະຊີດ ເອົາເມືອເປັນຄູ່ລາວ ເປັນໝູ່ລາວ ປາກກະຊີດຢູ່ ລາວເປັນຄູ່ແມ່ໂຕໄດ໋ ແມ່ໂຕກໍເມືອ. ຊິໄຫວຢູ່ບໍ່ຊະ? ໄຫວຢູ່ ຄັນບໍ່ໄດ້ກິນເຫຼົ້າກິນເບຍເນາະ. ລະມັດລະວັງເດ້ເນາະ. ມັນຊິໄວບໍ່ໄວກໍໄວເອົາແຫຼະ ເບິ່ງຖົງຢາງຫູໜຶ່ງແຫຼະ ເພິ່ນເອົາມາໃຫ້ນະ. ຢາກໍໄດ້ ໃຫ້ລູກເບິ່ງແນ່ນັ້ນກະ ເອົາໄປກວດນະ. ນີ້ນະ ເອົາໄປກວດ. ໃຊ່ ເພິ່ນກວດນະ ໃຊ່ເບິ່ງດູຫາ. ເດ້ ເປີດກ້ອງຫຼັງຕິ. ໜ້າກໍໄດ້ ເອົາໜ້າກໍໄດ້ຫາ ກ້ອງໜ້າກໍໄດ້ ຊິເປັນຫຍັງ. ກ້ອງໜ້າໄປຍື່ນໃສ່ໄດ້ ຍື່ນໃສ່ທາງໜ້າ. ກ້ອງໜ້າກໍໄດ້. ອັນເພິ່ນວົງໄວ້ຫັ້ນບໍ່ ມັນອັກເສບນະ. ແມ່ນໆ. ຜູ້ ພີ່ນ້ອງເອີຍ ປ້າດໂທ້. ໂອ້ໂຫ ພະຍາດເນາະ. ໂອເຄ ໂອເຄ ເນາະ ມີແຕ່ວ່າ ແມ່ນໆ. ກິນເຂົ້າກິນນ້ຳເນາະ ພັກຜ່ອນ ກິນຢາແລ້ວບໍ່? ກິນແລ້ວ ກິນຢາ ກິນນີ້ ກິນເຂົ້າແລ້ວກໍກິນຢາ. ເພິ່ນວ່າບາງອາຫານເດ້. ໂອເຄ ໂອເຄ ຊະເນາະ ເຮົານັ້ນກ່ອນ ຖ່າຍຄລິບກ່ອນບາດນີ້. ໂອເຄ ໂອເຄ ຢູ່ດີມີແຮງເດີ. ຢູ່ດີມີແຮງ. ແນວ ໄດ້ຢູ່ດອກ ມີນ້ຳຢູ່ ແຕ່ບໍ່ໄດ້ອາບເດ້ ຫ້ອງນ້ຳ ອາບໃນກາງເດີ່ນ. ມາຫານ້ອງດຳມື້ນີ້ເນາະ ຄືໜາວ ກອດເອົາ ກອດເອົາໃສ່. ຫ້ວຍ ຊ່າງເຈົ້າ ຊ່າງຂ້ອຍຫຍັງ ເຈົ້າບໍ່ຄືບັກແຕງໃຫ້ນ້ອງ. ຜິດສັນຍາບໍ່ມື້ນີ້ກັນນະ? ຜິດສັນຍາ. ເຈົ້າວ່າຈະໄດ້ນຳວ່າເພິ່ນ ກໍວ່າເພິ່ນຊື້ມາໃຫ້ແດ່ເດ້. ນີ້ ຊ່ຳນີ້ ໃສ ຊ່ຳນີ້. ເອົ້າ ລາວວ່າຫາຊື້ເບິດເຊໂນແລ້ວ ລາວວ່າມັນມີເທົ່ານັ້ນ ລາວວ່າ. ບໍ່ໄດ້ແວະຕະຫຼາດແລງ. ຮະ? ຕະຫຼາດແລງລາວ. ລາວແວະຢູ່ເດ້ ລາວວ່າ ມັນມີໜ່ວຍນ້ອຍ ລາວວ່າ. ໜ່ວຍ ມາບັດນີ້ກໍໃຄໄດ້ບໍ່ສົ່ງຫາ? ຮະ? ໃຄໄດ້ບໍ່ສົ່ງຫາ? ສົ່ງໃສ? ສົ່ງເຈົ້າຫັ້ນແຫຼະ. ບໍ່ມີຫຍັງ. ຢ່າວ່າຂາຍ. ຢ່າມັນເຕັບປູຮູໂພບໍ່? ແມ່ນແຫຼະ ໂດຍ ແມ່ນແຫຼະ. ເຫັນເຈົ້າທ້ວງຫຼາຍເທື່ອ ເພິ່ນສົ່ງໃໝ່ມາບາດນີ້. ບໍ່? ໜັກເລີຍ ແລ້ວກໍຂາດອີກ. ເອົາ ສະບາຍດີກ່ອນເນາະ ສະບາຍດີເດີເນາະ ສະບາຍດີ ສະບາຍດີໜຶ່ງ ພີ່ນ້ອງເອີຍເນາະ. ກະວານນີ້ກໍບໍ່ໄດ້ມາຫານ້ອງດຳເພິ່ນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ວານນີ້ໃຜເຂົ້າມາຫາແດ່ວານນີ້? ກໍຫຼາຍຄົນຢູ່. ຫຼາຍຄົນຢູ່. ໂດຍ. ມີໃຜແດ່ ຈື່ໄດ້ແດ່? ກໍບໍ່ໄດ້ຈື່ແຫຼະ. ບໍ່ໄດ້ຈື່ບໍ່? ໂອ້ຍ ນັບບໍ່ຖ້ວນຢູ່. ມື້ນີ້ຫາມີໃຜແດ່? ຈັກແຫຼະ ກະເບົາລີກະເຂົາພຸ້ນແຫຼະ. ບ່າວບອດບໍ່? ມື້ນີ້ເບົາລີ ບ່າວບອດ. ໂດຍ. ເປັນໃດວະນີ້ເນາະ? ໂດຍ. ບໍ່ໄດ້ຖ່ານບໍ່ມື້ນີ້? ພັກຜ່ອນນີ້ເດ້. ມັນບໍ່ມີໄມ້. ໂຈະກ່ອນນະ ວ່າຊ່ວງນີ້ເນາະ. ໂຈະກ່ອນ. ກະມາສອງຄົນພີ່ນ້ອງເນາະ ມື້ນີ້ກໍໄດ້ມາກັບບ່າວແຊນ. ໂດຍ. ພໍດີກະມາຫາທາງນ້ອງດຳເພິ່ນກ່ອນພີ່ນ້ອງເນາະ. ໂດຍ. ມັນກໍຍັງທັນໄດ້ຄ່ຳເນາະ ພໍໄປວຽກໄປງານໄດ້ຢູ່ພີ່ນ້ອງເນາະ. ເຂົາເລີກວຽກແລ້ວ. ຊິໄປໃສກິນນີ້ນະ? ຊິໄປໃສ? ກິນແລ້ວ. ຈະຊິໄປໃສນີ້? ບໍ່ໄດ້ໄປຫາເອື້ອຍບໍ່ມື້ນີ້? ໄປ ປະລົດຖີບໄປຢູ່. ປະລົດຖີບໄປພຸ້ນ ແລ້ວກໍມານຳປ້າ ປ້າມາເອົາເຄື່ອງ. ເອົາ ຈັກໜ້ອຍຈັ່ງໄປເນາະ ໄປພຸ້ນເດີ ຂ້ອຍກໍຊິໄປພຸ້ນຄືກັນ. ໂດຍ. ຂີ່ລົດໄປນຳກັນເລີຍເນາະ. ໄປຊະເນາະ ມັນຊິຄ່ຳເນາະ ບ່າວແຊນ. ໂດຍ. ໄປພຸ້ນແຫຼະ ໄປຫານ້ອງອັນທອງມີ ພີ່ນ້ອງເນາະ. ເປັນຈັ່ງໃດເກາະ ຄືວ່າມາຫາຍບໍ່? ມາຫາຍ. ເຫັນແລ້ວ? ບໍ່ແລ້ວ. ຍັງບໍ່ເຫັນຢູ່? ໂດຍ. ມາກໍບໍ່ຢູ່ນຳນ້ອງແລ້ວ ມັນໄປເບິດແລ້ວ. ເປັນຈັ່ງໃດ ເກາະ? ໄປຢູ່ນຳເອື້ອຍພຸ້ນ. ເຈົ້ານະບໍ່ມີຈັກໂຕບໍ່? ໂອ້ຍ ມັນໄປແລ້ວ. ເອົາ ກ່ອນຊິໄປເນາະ ຄືໄດ້ຍິນວ່າມື້ນັ້ນ ຄືເຫັນໃນຄລິບບ່າວຈິດ ຄືວ່າເຮືອນເຈົ້າເພບໍ່? ໄປ ພາໄປເບິ່ງກ່ອນດູຫາ. ບໍ່. ຮະ? ບໍ່ໄດ້ເພປານໃດ. ໃສ່ເບິ່ງດູຫາ. ຢູ່ໃສ? ເອົາ ຂ້າງຫຼັງເດ້. ບໍ່ໄດ້ເພ. ໄປເບິ່ງກ່ອນ ເບິ່ງກ່ອນ. ຄືວ່າສັງກະສີຕ່ອມ ຕ່ອມ ຕ່ອມ. ແຕ່ເກົ່າຄືວ່າບໍ່ຢ້ານຜີວ່າຊັ້ນ. ແລ້ວນີ້ຄືຢ້ານເນາະ ເນາະ. ນີ້ ໃສ່ເບິ່ງດູ. ເອົາໄປອີກ. ວ້າວ ໃຊ່ ມັນຄືປ່ອງນີ້ບໍ່? ໂດຍ. ປ່ອງນີ້ກັບປ່ອງນັ້ນບໍ່? ໂດຍ. ຕອກຕ່ຳ ຕ່ຳ ຕ່ຳຢູ່ວ່າຊັ້ນ. ຢ້ານຜີປຸ້ຍຄືກັນວ່າຈັ່ງໃດ. ນີ້ຄືວ່າຫຼາຍ ບໍ່ຢ້ານດອກຜີບໍ່? ໂອ້ຍ ວ່າຢູ່ຊື່ບໍ່? ນີ້ວ່າຢ້ານຜີບັດນີ້. ເນາະ. ພີ່ອ້າຍໄປໃສເລີຍ? ໂຕະ ດຽວຊິເອົາເມືອໃສ່ບໍ່ພີ່ອ້າຍ? ເວົ້າກັບພີ່ອ້າຍ. ໂຕະໃສເກາະ? ຫຶ? ໂຕະໃສເກາະ? ນ້ອຍເອົາເມືອບໍ່? ໂອ້ ນັ່ງກິນໃກ້ບ່າວແຊນ. ຂອງເຈົ້າບໍ່ ຫຼືວ່າ? ຮະ? ຂອງເຈົ້າບໍ່ ຫຼືວ່າ? ໃສ? ໂຕະນີ້. ນັ້ນລະວ່າໃຫ້ຂ້ອຍເອົາເມືອ. ຂອງໃຜ? ຂອງເຈົ້າເລີຍບໍ່? ກໍຊິເອົາຂຶ້ນຢູ່. ຂຶ້ນລົດບໍ່? ຂອງເຈົ້າເລີຍ ຫຼືວ່າຂອງລາວ? ງວ່າດຽວເອົາເມືອພຸ້ນກ່ອນ. ລາວວ່າເຮັດໃຫ້ເຈົ້າ ເນາະ ລາວວ່າເຮັດໃຫ້ເຈົ້າໄດ້ບໍ່? ລາວວ່າຂຶ້ນໃສ່ລົດລາວໄວ້ ແຕ່ວ່າບໍ່ຮູ້ວ່າເປັນຂອງໃຜລາວວ່າ. ອີ່ຫຍັງເກາະ? ໃຫ້ຂ້ອຍໃຫ້ດີໃຈແລ້ວເນາະ. ເອີ ຖາມລາວກ່ອນ ລາວໃຫ້ເຮັດໃຫ້ບໍ່? ໄດ້ຈັງຫວະ. ເອີ ແຕ່ວ່າ ງາມເດ້ບໍ່? ງາມບໍ່? ໂອ້ຍ ຄັກແລ້ວຊະ. ເອີ ໃສນະ? ບຸ ໄປພຸ້ນແຫຼະ ມັນຢູ່ ມັນບໍ່ເອົາ ອີ່ຫຼີຕິ ໄປພຸ້ນ ໄປຫຍັງກັນດິ ໂອ້ຍ ເດີ ມາອີ່ຫຼີຕິ ເນາະ ໂອ້ ທົ່ວໄປເລີຍ. ໂອ້ ມີຖ່ານເນາະມື້ນີ້ ຫຼັງລົດມື້ນີ້. ແມ່ນ ໂຕທີ່ເຊື່ອເງິນໄດ້ເປັນ. ເອີ ໂອ້ ວ່າແສນຊື້ຖ່ານຊ່ອຍບໍ່ມື້ນີ້? ຊ່ອຍບໍ່ ຄ່ອຍແມ່ບໍ່. ເອົາຖ່ານເຈົ້າໄດ້ຊະ ເບິດລະ. ໂອ້ຍ ໝົດປີກໍ ອັນນີ້ບໍ່ຈູດເນາະ. ມາເຮັດໄດ້ຊະ ຈູດຫາຈຸຫາມ. ເອີ ບໍ່ໄດ້ຂວດບໍ່ແມ່? ແຈ້ນນັ້ນ ສົດໄມ້ວ່າຊິ ເຈົ້າວ່າຊິໃຫ້ບ້ານເພີຍນະ. ເດ້ ເຈົ້າໃຫ້ໄວ້ແລ້ວບໍ່? ເດ້ ມັນກໍເຕັມແລ້ວລົດນີ້ກໍໄດ້. ຮະ? ມັນເຕັມແລ້ວເດ້ລົດ. ເອົ້າ ບໍ່ໄດ້ໃຫ້ໃສ່ກະສອບບໍ່ຊະ? ໃຫ້ເດ້ ມັນຈະເອົາຂຶ້ນໄດ້ບໍ່? ມັນຄາໂຕະນີ້ ມື້ໜ້າຈັ່ງເອົາ. ເອີ ມື້ໜ້າເດີ. ເກັບໄວ້ໃຫ້. ເອີ ເກັບເຜື່ອຂ້ອຍເດີສອບໜຶ່ງ. ເອີ ມີແຕ່ໄມ້ແລ້ວບັດນີ້ ໄມ້ອ້ອຍຫັ້ນແຫຼະ. ໄມ້ອ້ອຍ ແບບໃດ ແບບນີ້ບໍ່? ແບບນີ້ບໍ່? ແບບນີ້ ແບບນີ້ ລ້າງລູກໄດ້ໃດ. ແມ່ນບໍ່? ເອີ ແບບນີ້ເດ້ ມັກ. ເອົາບໍ່? ອ້ອຍຕອນເຊົ້າເດ້. ເອົາບໍ່? ເອົາເດ້ ລາວກໍຈະໃຫ້. ເອົາໃຜໄດ້ ມັນກາຍຂີ່ລົດຖີບໄປບໍ່? ຮະ? ເອົາໃສ່ຂີ່ຖີບແລ້ວໃຜ? ເວີຍ ກໍວ່າຄືໄປບໍ່? ອ້ອຍຄັກໃດໆ ໄມ້ແບບນີ້ແລ້ວມັນຕາຍແລ້ວ ອ້ອຍຄັກມາດັງ. ໄປແລ້ວບໍ່ ບໍ່ແຊນ? ໄປແລ້ວບໍ່? ເອົາເລີຍ ຂຶ້ນໄດ້. ໄປ ໄປເອົາເພື່ອນໄປຈອດ ຖ່າຍຮູບກັນໄດ້. ໂອເຄ ໂອເຄ. ບໍ່ໃຫ້ບໍ່ ເພິ່ນວ່າເຮັດໄວ້ໃຫ້. ເອີ ມາ ໄດ້ບໍ່ລະ? ປໍໜັກໄດ້ບໍ່? ມັນຕ້ອງໄດ້ເອົາຖ່ານລົງກ່ອນ. ຕ້ອງເອົາຖ່ານລົງນະ ເປີດທ້າຍເອົາ. ນີ້ຄາຕຸ ເປີດທ້າຍເອົາວ່າຊັ້ນ ເອົາຖ່ານລົງກ່ອນ. ເອົາຖ່ານລົງກ່ອນ ເອົາໂຕະຂຶ້ນແລ້ວເອົາຖ່ານມາເຕັງເທິງ ຊັ້ນມັນບໍ່ໄດ້. ເດີ ຢ້ານເຮັດໃຫ້ບ່າວອັນນີ້. ຮະ? ເອີ ໃຫ້ປ້າໜັກເດ້ບ່າວເອີຍ. ໂອ້ ໄດ້ຢູ່ດອກໜັກກະ. ເດ້ ຖາມເພິ່ນ ຖາມເພິ່ນໄດ້ບໍ່? ເຈົ້າໃຫ້ເອົາມືເຮືອນເລີຍບໍ່? ໃຫ້ບ່າວແຊນ ໃຫ້ເຈົ້າຫັ້ນແລ້ວ. ບ່າວແຊນ ພຸ້ນ ບ່າວແຊນຢູ່ພຸ້ນ. ຂ້ອຍເຊີງ ຂ້ອຍຍັງບໍ່ໄດ້. ໃຫ້ບ່າວແຊນເລີຍ. ເອີ ຂອບໃຈຫຼາຍ ຂອບໃຈຫຼາຍ. ເກີບ ເອີ ອີ່ຫຍັງລະພີ່ອ້າຍ? ຮະ? ເຈົ້າຊິໄປສີສີ ໃຫ້ບ່າວແຊນເລີຍ. ບໍ່ໄດ້ໃຫ້ເຈົ້າເລີຍເພິ່ນວ່າ. ຂອງໃຜເກາະ? ບ່າວແຊນ ບ່າວແຊນ ບ່າວແຊນກໍ ໂອ້ຍ ໃຈນຳ ດີໃຈນຳ. ຫາມໄດ້ບໍ່ ບ່າວແຊນສອງຄົນ? ເອົາເລີຍ ໄດ້ຢູ່ ໄດ້ຊິໄປໄໝ? ເອົາ ໄດ້ຢູ່ ໄດ້ຢູ່ ໄດ້ຢູ່. ພໍລະໃຫ້ບ່າວແຊນເລີຍ ນ້ຳໃຈໄດ້. ປີນຂຶ້ນບໍ່ ບ່າວແຊນ? ປີນທ້ອງຂຶ້ນໄປຍັງບໍ່? ຮະ? ປີນທ້ອງຂຶ້ນ. ຈັ່ງແລ້ວ ບໍ່ໄດ້ເຫັນໃດ. ນ້ອງດຳ ຮະ? ນ້ອງດຳ ໂອ້ ນ້ອງດຳ ຮະ? ຂ້ອຍຫາເຈົ້າໄດ້ເປັນມືກ້ອງຄົນນີ້ ເປັນມືກ້ອງຄົນໜຶ່ງ ຈັກປະເທດ. ໂອ້ ງາມອັນນີ້ ນ້ຳໃຈ ນ້ຳໃຈຜູ້ຂີ້ອ້າຍບ່າວແຊນ ນ້ຳໃຈເດ້ບ່າວແຊນ. ເຈົ້າເມືອ ຖືວ່າຂອງຂວັນ ປີໃໝ່ ຍິ່ງໃຫຍ່ເລີຍນີ້ ໜັກຂະໜາດເດີພີ່ນ້ອງເອີຍ. ໂອ້ຍ ຂອບໃຈຫຼາຍໆ. ເອີ ບ່າວວ່າ ໂອ້ ດີໃຈແລ້ວບ່າວວ່າ. ຖ່ານນີ້ກໍແມ່ນບໍ່ນີ້? ບໍ່ໄດ້ໃຫ້ເອື້ອຍ. ເອີ ເອື້ອຍວ່າຕົວນີ້. ບ່າວສາລີເອີຍ. ຮະ? ເປັນໄດ້ແຮງບໍ່ຂ້ອຍນະ? ແຮງໄດ້ຂ້ອຍ ເບິ່ງແນ່ຜູ້ ແຂນດຽວຂຶ້ນວ່າ ເບິ່ງແນ່. ບ່າວສາລີຫັ້ນຍັງບໍ່ໄດ້ຈັກເທື່ອ. ເຈົ້າມຶງມາພ້ອມບໍ່ພີ່ອ້າຍ? ເຫັນໜ້າເຫັນຕາເລີຍ ໂອ້ຍ ມືກ້ອງກັນ ໂອ້ຍ ມ່ວນໄປເລີຍຢູ່. ເມືອພຸ້ນກ່ອນເດີ. ເອີ ນັ້ນແຫຼະ ເຮົາວ່າເຮົາລຸ້ນ ບໍ່ຕົກບໍ່? ບໍ່ຕົກ ບໍ່ຕົກ. ບໍ່ໄດ້ບ່າວ ເພິ່ນໃຫ້ເຈົ້າດີໃຈບໍ່ບ່າວ? ໂອ້ໂຫ ຊື່ດີກວ່າແພງເດ້ບ່າວເອີຍ. ໄປຈົນ ໃສ ໄປດີໃຈບໍ່ແຮງ. ຖືວ່າຂອງຂວັນ ໃຫ້ບ່າວແຊນແມ່ນອີ່ຫຼີບໍ່? ບໍ່ຢູ່ ນ້ອງກໍເດົາເບິ່ງໄດ້ບ່າວເອີຍ ນ້ອງກໍເວົ້າອີ່ຫຼີຫັ້ນແຫຼະ. ເວົ້າດີບໍ່? ໄດ້ຍິນວ່າເອື້ອຍວ່າເຮັດໄວ້ໃຫ້ບ່າວແຊນເລີຍ ວ່າຄັນບ່າວແຊນມາຍົກຂຶ້ນລົດເລີຍເພິ່ນ. ເພິ່ນເວົ້າໄວ້ນັ້ນອີ່ຫຼີບໍ່ນ້ອງດາ? ໂດຍ. ຂອງບ່າວສາລີບໍ່ມີບໍ່? ຖາມລາວພຸ້ນແຫຼະ. ໂອ້ຍ ບ່າວສາລີສັ່ງກໍໄດ້ຢູ່ດອກ. ເອີ ໂອ້ ໄປເລີຍ ເອົາໄວ້ນະບ່າວເນາະ. ເອີ ໂອ້ ບ່າວແຊນໄດ້ກໍດີໃຈແລ້ວ ຂ້ອຍກໍໄດ້. ຍັງຕ່າງອີກ ບໍ່ໄດ້ໄປນັ່ງນຳລາວເລີຍນະ. ບໍ່ໄດ້ນັ່ງນຳລາວບໍ່? ເອີ ນັ່ງໂຕະເລີຍ. ເອີ ຕັ້ງກະ ແຄ່ມີແມ່ເສກເພິ່ນກໍເຮັດໄດ້ຢູ່ບ່າວ. ເອີ ແມ່ວ່າ ເສກເດ້. ແມ່ນ ຂະໜາດໄມ້ເສດເດ້ ໄມ້ເສດ. ໂອ້ ຍັງງາມເລີຍ ຂະໜາດວ່າໄມ້ເສດເດ້ນີ້. ເອີ ງາມໄດ໋ ເນາະ ວ່າແຊນ ບໍ່ຖິ້ມ. ເຮັດໃຫ້ງາມຢູ່ດອກຊ່າງ. ຄັກໆໆ ເຮັດໄປສົ່ງໃຫ້ເຂົາເຈົ້າແລ້ວນີ້ເທື່ອໜຶ່ງແລ້ວ. ອັນນະ ເພິ່ນຂາຍ 600,000. ເອີ ຄັນທີ່ນີ້ຍັງງາມແບບວ່າ ເອີໆ ຊ່ຳນີ້ບໍ່ 600,000? ແມ່ນ. ປາໂທ້ ທຳມະດາເດ້ເນາະ. ໂດຍ. ເອີ ຄັກອີ່ຫຼີເນາະ. ເອົາເບົາ ງາມນີ້ ເພາະວ່າໄມ້ມັນໄມ້ໜ້າດຽວເລີຍເດ້. ໂດຍ. ໄມ້ມັນບໍ່ແມ່ນໄມ້ຕໍ່ເນາະ. ໂດຍ. ເຮົາລຸ້ນແລ້ວນະ ເອື້ອຍເວົ້າເຊົ້ານີ້ ມາແລ້ວບ່າວແຊນໃຫ້ເລີຍ ໃຫ້ບ່າວແຊນເລີຍເພິ່ນວ່າ. ເອີ ເຂົາສັ່ງຫຼາຍເທື່ອນະ ເຂົາສັ່ງນຳບ່າວ. ເອີໆ ນຳພີ່ອ້າຍເພິ່ນສັ່ງຫຼາຍເທື່ອດອກ ເຮົາກໍ ໂອ້ ຂອງເພິ່ນເຮັດເປັນເດ້ ເພິ່ນໄປສ້າງຕັ້ງ. ຍັງຢາກຫົວຢາກເລຢູ່ເດ້ເນາະ ມັນອະໄລ ແມ່ນຈະບໍ່ນະ. ເອີ. ບ່າວກໍດີໃຈບໍ່ບ່າວ? ໂອ້ ດີໃຈເດ້ເນາະ. ໂອ້ ເຕັ້ນເລີຍບໍ່? ເອີ ຜົມເຄີຍເອົາໄປໃຫ້ແຕ່ເພິ່ນເນາະ. ວັນນີ້ເພິ່ນມາໃຫ້ເນາະ. ເພິ່ນໃຫ້ ເພິ່ນໃຫ້ເຮົາບາດນີ້. ເອີ. ເອີ ນ້ຳໃຈ. ເອີ ແຕ່ກ່ອນ ນ້ຳໃຈຕໍ່ກັນເນາະ. ແຕ່ເພິ່ນຫັ້ນນະ. ໂດຍ. ເພິ່ນໄປໃຫ້ເຮົາບາດ ຫາຍາກໄດ້ນຳບ່າວເອີຍ ເພິ່ນໃຈດີ. ແມ່ນນະ ພີ່ນ້ອງເອີຍເນາະ. ຫັ້ນນະ. ແມ່ນໆ ພີ່ນ້ອງເອີຍເນາະ. ຂາຍຢູ່ປະໂຕ ໄດ້ຢູ່ດອກ. ແລ້ວກໍເພິ່ນກໍເຄີຍຂາຍຢູ່ບໍ່ລະ? ໂດຍ ເພິ່ນ ເຂົາເຈົ້າສັ່ງເພິ່ນ. ຢູ່ສັ່ງເພິ່ນກໍເຮັດໄດ້ຢູ່ເນາະ. ໂດຍ. ແຕ່ວ່າເຈົ້າເອົາໄມ້ໂຕທີ່ວ່າມັນເສດ ເພິ່ນເລືອກອັນນັ້ນບໍ່ ມາເຮັດບໍ່? ໂດຍ ແມ່ນ. ເອີ ໄມ້ໂຕທີ່ວ່າມັນເປັນຕຳໜິ ທີ່ວ່າໂຕເກດຫັ້ນນະ. ແມ່ນໆ ໂຕເກດ ບໍ່ເກດ A ເນາະ. ເອົາມາຈອດເອົາ. ມາແລ້ວກໍຄືວ່າໄມ້ທີ່ວ່າເພິ່ນແບບວ່ານັ້ນ ວ່າເພິ່ນຈະເອົາເປັນແບບໄມ້ແບບອັນນັ້ນເລີຍຊີ້ນະ. ເອີ ມັນຊິ ບ່າວກໍດີໃຈແລ້ວເນາະ. ໂອ້ ກໍວ່ານ້ອງວ່າໄດ້ວ່າ ໃຫ້ບ່າວແຊນເລີຍເພິ່ນວ່າ ແຕ່ຕຶກໆໆ. ເອີ ເອີ ມີແຕ່ເອົາສີວ່າ ທີ່ວ່າທາ ມີຢູ່ສີເພື່ອນນະ. ໂດຍ. ເອີ ຍັງຢູ່ ພໍດີເດ້ເນາະ. ໂດຍ. ເອີ ແມ່ນແລ້ວ ທາສີເຂົ້າໄປນີ້ ປຶ້ຍ ງາມເຫຼື້ອມ ຄິດເນີ. ເອີ. ສີທັບເງົາ ໂອ້ຍ ງາມໆ. ຄັນໆນີ້ກໍງາມເດ້ບ່າວ ສີມັນສີ ບໍ່ ນ້ອງເຄີຍເຮັດນຳເພິ່ນໄດ໋. ເອີ ແມ່ນເນາະ. ເອີ ແມ່ນໄດ໋ວ່າຊີ້ເລີຍ. ໂດຍ. ແດງຕ້ອງເດີ. ແດງຕ້ອງ. ໂອ້ຍ ນ້ອງເຄີຍເຮັດເພິ່ນແລ້ວ ມາສີດສີແລ້ວເພິ່ນຂັດຕໍ່ບ່າວ. ຮະ? ມາຂັດແລ້ວກໍສອງ ມານີ້ມາພົ່ນສີອີກບາດນີ້. ຕ້ອງເຮັດຈັ່ງໃດກ່ອນ ອັນດັບແລກ ເອົາ ອັນດັບແລກກໍຮອງພື້ນກ່ອນ ຮອງພື້ນກ່ອນ ແລ້ວກໍມາຂັດ ມາຂັດ. ໂດຍ. ມາຂັດຮອບສອງ ຮອບສາມ ເອີ ພົ່ນເລີຍ. ເອີ. ສີທັບເງົາ ໂອ້ຍ ງາມເລີຍ ນ້ອງເຄີຍເຮັດນຳເພິ່ນ. ເອີ ໄປເບິ່ງຫາ ຕ່າງຫາ ຕ້ອງມີສາມຂັ້ນຕອນເດ້ເນາະ. ແມ່ນ. ເຮົາຕ້ອງຮອງພື້ນກ່ອນ ຮອງພື້ນກ່ອນ. ຊື່ວ່າ ຊື່ໄດ້ສີນັ້ນ ຮອງພື້ນຫັ້ນນະ ແບບເຮົາມາຂັດ ຂັດແລ້ວກໍມັນອອກ. ອໍ ຂີ້ຂຽນອອກແລ້ວກໍໄດ້ແລ້ວ ໂອ້ ງາມ ເຫຼື້ອມມາບໆ ເຫຼື້ອມມາບໆເລີຍ. ເອີ ເຫຼື້ອມມາບເລີຍ. ນ້ອງເຄີຍເຮັດໃຫ້ເພິ່ນຢູ່. ເອີ ທາງນ້ອງດຳມັນເຄີຍເຮັດນຳເພິ່ນຢູ່ວ່າຊັ້ນເນາະ. ໄປຊ່ອຍພີ່ອ້າຍ ແລະ ບາງເທື່ອກໍຊ່ອຍເຖົ້າແມ່ຫັ້ນແຫຼະ. ໂອ້. ເພິ່ນມາເຮັດໂຕະຂາຍເດ້. ເອີ ຖືວ່າໄດ້ ໂດຍ ປະສົບການເດ້ເນາະ ໂດຍ ໃນການທາສີ ສີໂຕະ. ເປັນມານານນ້ອງດຳກ່ອນເນາະ. ເອີ ເຮັດ ນອກຈາກເຮັດຖ່ານເປັນ ກໍທາສີກໍເປັນເຈົ້າກໍເນາະ. ແມ່ນ. ເປັນຫຼາຍຢ່າງຢູ່ເນາະ. ບໍ່ໄດ້ ບາງລົມເພິ່ນເປົ່າໄດ໋ ເພິ່ນສີດ. ເອີ ເປົ່າຈັ່ງໃດກໍ ເອົາ ບາງລົມເພິ່ນນັ້ນເດ້. ເອີ. ເປົ່າອີ່ຫຍັງເປົ່ານະ ມັນນະເປົ່າ. ຫຶ? ເອີ ເພິ່ນວ່າໃຫ້ບ່າວແຊນ ເພິ່ນກໍດີໃຈແລ້ວ ບ່າວແຊນເພິ່ນ. ໂອ້ ເນາະ. ໂອ້ຍ ເອີ ໄປຂາຍນີ້ກໍໄດ້ ໂອ້ໂຫ ແພງເຕີບເລີຍ. ເອີ ເພິ່ນໄດ້ຂາຍເທົ່າໃດ ເພິ່ນໄດ້ຂາຍ 600,000 ເອີ 600,000 ພຸ້ນ. ເອີ. ໂອ້ຍ ເພິ່ນກໍ 700,000 ພຸ້ນໄດ໋. ເອີ. ບໍ່ທຳມະດາເດີຊັ້ນເນາະ. ເນາະ. ບໍ່ໄດ້ຖືກ. ອັນນີ້ໃຫ້ບ່າວແຊນຊື້ອັນນີ້ເນາະ. ໂດຍ. ບໍ່ໄດ້ຂາຍແລ້ວຫວາ? ບໍ່ໄດ້ຂາຍແລ້ວເພິ່ນວ່າ. ບໍ່ໄດ້ຂາຍແລ້ວຫວານີ້? ໂດຍ. ເອີ ເອົາດີເອີຍ. ວາງເຄື່ອງ ຂ້ອຍຊິມີເງິນໃຫ້ໄດ້ ຂ້ອຍຊິວ່ານີ້. ເອີ. ວາງເຄື່ອງຂາຍກໍໄດ້ໄດ້ບໍ່ເນາະ? ຖາມເຂົາກັນໄດ້ເນາະ. ເອີ ຕ້ອງຖາມເຂົາກໍໄດ້ເນາະ. ເອີ. ເອົາໄປແລ້ວຂາຍໄດ້ບໍ່ຊັ້ນ ແພງເດ້. ບໍ່ໄດ້ໃຫ້ເນາະ ນ້ອງດຳເນາະ. ໂດຍ. ແມ່ນແລ້ວລະ ນີ້ເພິ່ນວ່າບໍ່ເຊົ້າຢູ່ເພິ່ນວ່າ. ໂອ້ ເພິ່ນກໍ ເພິ່ນເຮັດແຕ່ມື້ວານນີ້ໄດ້ ເນາະ. ໂດຍ. ເພິ່ນກໍຈະເອົາເປັນປີໃໝ່ເຮົາເດ້ນີ້ເນາະ. ໂດຍ. ຂອງຂວັນປີໃໝ່ເນາະ. ໂດຍ. ເອີ ບໍ່ສາລີບໍ່ໄດ້. ນີ້ບໍ່ມີຊ່ຳຂ້ອຍ. ເອີ ບໍ່ເປັນຫຍັງດອກ ປີໜ້າກໍຄ່ອຍເອົາກໍໄດ້ຂ້ອຍນະ. ເອົາຫຍັງ? ເອົາຕັງ. ເອົາ ເຜື່ອໄດ້ມີໃນປີໜ້າເນາະ. ໂດຍ. ອໍ ທຸກຄົນທຸກ. ໂດຍ. ເອີ ພີ່ນ້ອງເນາະ ປໍໂຕ ແນ່ນອນອີ່ຫຼີ ຝຸ່ນເນາະ. ໂດຍ. ຄວັນກຸ້ມມາ. ໂອ້ຍ ປູດໃຫ້ເອື້ອຍ. ເຈົ້າ ເຈົ້າ ບໍ່ໄດ້ຢູ່ ນາງງາມເພິ່ນຢ້ານ ມາຮອດແລ້ວ ເພິ່ນຢ້ານງູຊິງ. ແມ່ນດອກ. ໂດຍ. ຮອດແລ້ວພີ່ນ້ອງເນາະ ຕອນນີ້ກໍມາຮອດເຮືອນຂອງທາງນ້ອງທອງມີພີ່ນ້ອງເນາະ. ຄວັນ ຄວັນ. ດຽວຈອດກ່ອນ ຈັ່ງລົງໜ້ອຍໜຶ່ງ. ເບິ່ງໄຂ່ໄດ້ນ້ອງດຳ. ຈັກໜ້ອຍກ່ອນເນາະ. ໃຫ້ເພິ່ນນັ້ນວ່າອັນນັ້ນກ່ອນ ຍຸບກ່ອນ ໃຫ້ຫິມະອັນນັ້ນ. ຫິມະຍຸບກ່ອນເນາະ. ຫິມະຂຶ້ນໄວ້ກ່ອນ. ຫິມະລົງບໍ່? ຫິມະຂຶ້ນໄດ້ບ້ານເຮົານະ. ຂຶ້ນບໍ່? ຂຶ້ນໄດ້. ມັນນີ້ມັນລົງບັດນີ້. ໃຊ່ ຫິມະລົງກໍບໍ່ໃຫ້ຫິມະມັນຂຶ້ນໄດ້ນັ້ນກ່ອນ. ເນາະ ມາ ມາ ເອົາມາໃໝ່ລະ ພໍລະ ມາ ມາ ຂ້ອຍຊິຂໍຈົບຄລິບກ່ອນ ເວລາຂ້ອຍກໍຍາວແລ້ວ. ມາຊະເນາະ ມີແຕ່ວ່າຊິຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ລຳລາໄປກ່ອນເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ສະບາຍດີພີ່ນ້ອງ.